ສະບາຍດີເນາະ ມາພົບກັບດວງເຂີຍໄທລືເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ຈະພາມາເບິ່ງທິວທັດທຳມະຊາດຢູ່ທາງຫຼັກ 20 ເນາະ. ມັນງາມອີ່ຫຼີ ຊື່ນຊົມວິວຫວາ. ໂອ້ ທິວທັດທຳມະຊາດ. ຄືທາດເນາະ. ສັງເກດດີໆເດີ ເຫັນບໍ່? ມັນຈະມີພູໜຶ່ງຄືພະທາດເລີຍ. ທິວທັດທຳມະຊາດສຸດຍອດເລີຍ. ໃຜມັກທຳມະຊາດກໍມາທ່ຽວມາຊົມໄດ້ເນາະ. ເຂົາຈະມີສາລາ ນີ້ ຈະເຫັນ. ນີ້ຄືປ່າລັນເນາະ ປ່າລັນຜູ້ໂດ່ງດັງໃນອະດີດຕະການ. ອັນນີ້ຄືທິວທັດທຳມະຊາດຫີນນ້ຳໜໍ່. ຮະ? ສ່ຽວເບິ່ງວ່າ. ໄປລົງໄປເບິ່ງເຂົາຂີ່ສະລິງເນາະ. ໂອ້ ໃຈຫາຍແທນ. ທິວທັດທຳມະຊາດ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຄືຫ້ອງນ້ຳ ອັນນີ້ກໍຄືຫ້ອງນ້ຳ. ນີ້ຈຸດສະລິງພີ່ນ້ອງ. ຊື້ມາເປັນແບບເປັນກ້ອນເລີຍເນາະ. ເຂົາຂຶ້ນມາພຸ້ນ ລົງມາພີ້ໄດ໋ນີ້. ຜູ້ຊ່ຽວຊານເລີຍມາເຮັດມາດູ.